ກົມປົກປ້ອງແຮງງານ ຫາລືປັບຂຶ້ນຄ່າແຮງງານຂັ້ນຕ່ຳສຸດໃໝ່ຂອງພາກວິສາຫະກິດ. ວັນທີ 23 ກຸມພາ 2026 ກົມປົກປ້ອງແຮງງານ ສູນກາງສະຫະພັນກຳມະບານລາວ ຮ່ວມກັບອົງການ Oxfam ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດກອງປະຊຸມປຶກສາຫາລື ລາຍງານຄ່າຄອງຊີບ ເພື່ອເປັນຂໍ້ມູນພິຈາລະນາສະເໜີປັບຄ່າແຮງງານຂັ້ນຕ່ຳສຸດໃຫ້ຜູ້ອອກແຮງງານພາກວິສາຫະກິດ. ໂດຍການເປັນປະທານຂອງທ່ານ ວິໄລ ວົງຄະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີບັນດາຜູ້ຕາງໜ້າຈາກໂຄງການອົງການ Oxfam ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອຮັບຟັງການນຳສະເໜີສະພາບລວມໃນການປັບປຸງຄ່າແຮງງານຂັ້ນຕ່ຳສຸດ ແລະ ຜົນການລົງສຳຫຼວດລາຄາສິນຄ້າຢູ່ແຕ່ລະແຂວງ ເພື່ອປຶກສາຫາລື ແລະ ແລກປ່ຽນກ່ຽວກັບການຄົ້ນຄວ້າຄ່າແຮງງານຂັ້ນຕ່ຳໃໝ່ພາກວິສາຫະກິດ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນຫາຄ່າແຮງງານອື່ນໆທີ່ກ່ຽວຂ້ອງກັບບັນດາແຮງງານ ທີ່ເຫັນວ່າຢາກຈະນຳສະເໜີໃຫ້ມີການພິຈາລະນາໃນກອງປະຊຸມຄະນະກຳມະການແຮງງານແຫ່ງຊາດຄັ້ງທີ 3. ທ່ານ ວິໄລ ວົງຄະເສີມ ໄດ້ກ່າວວ່າ ການປັບປຸງຄ່າແຮງງານຂັ້ນຕ່ຳ ມີການປັບປຸງເປັນແຕ່ລະໄລຍະ ອີງຕາມຄວາມຈຳເປັນທາງດ້ານເສດຖະກິດ, ຄ່າຄອງຊີບ, ລາຍຮັບ, ຄ່າໃຊ້ຈ່າຍ, ການປັບຂຶ້ນຄ່າແຮງຂອງບັນດາປະເທດໃກ້ຄຽງ ແລະ ບັນດາອື່ນໆ ທີ່ກະທົບໃຫ້ຕ້ອງມີການປັບປຸງຄ່າແຮງງານຂັ້ນຕ່ຳ. ໃນການປັບຂຶ້ນຄ່າແຮງງານຂັ້ນຕ່ຳ, ຄະນະກຳມະການແຮງງານແຫ່ງຊາດ ຫຼື ຄະນະກຳມະການສາມຝ່າຍ ກໍໄດ້ມີການຄົ້ນຄວ້າ ການນຳສະເໜີຂໍ້ມູນຂອງແຕ່ລະຝ່າຍ, ປຶກສາຫາລື ແລະ ກຳນົດຕົວເລກຂອງແຕ່ລະຝ່າຍ ເພື່ອໃຫ້ພາກລັດຖະບານເປັນຜູ້ຕັດສິນ. ກອງປະຊຸມໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມພ້ອມກັນຍົກສູງຄວາມຮັບຜິດຊອບ, ຄົ້ນຄວ້າ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ, ປຶກສາແກ້ໄຂບັນຫາໃນສ່ວນທີ່ຂາດໄປ ຄືບັນຫາຄວາມເປັນເອກະພາບໃນການກຳນົດສູດຄິດໄລ່ ແລະ ວິທີການທີ່ເປັນເອກະພາບກັນ ໃນການປັບຂຶ້ນຄ່າແຮງງານຂັ້ນຕ່ຳສຸດໃໝ່ຂອງຜູ້ອອກແຮງງານພາກວິສາຫະກິດ ເພື່ອເປັນການປະກອບສ່ວນຮັບປະກັນຄຸນນະພາບ, ຍົກສູງຊີວິດການເປັນຢູ່ຂອງຜູ້ອອກແຮງງານ, ການຈ້າງງານທີ່ເປັນທຳ, ຮັບປະກັນໄດ້ຜົນປະໂຫຍດຂອງຊາດ, ຜົນປະໂຫຍດຂອງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານໃຫ້ດີຂຶ້ນ.